ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄປຮັບຊົມກອງປະຊຸມທົບທວນບາງວຽກງານຂອງອະນຸໂຄສະນາ ແລະ ຂະບວນການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ສູນກາງແນວລາວສ້າງຊາດໄດ້ຮັບເຂົ້າສານຊ່ວຍເຫຼືອມູນຄ່າ 4 ຕື້ 50 ລ້ານກີບ. ຮອງປະທານສູນກາງແນວລາວສ້າງຊາດ ລົງຊຸກຍູ້ວຽກງານກຳມະບານສູນກາງແນວລາວສ້າງຊາດ. ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າໃຫ້ບັນດາທ່ານໄປຕິດຕາມຮັບຊົມ. ອະນຸກຳມະການໂຄສະນາ ແລະ ຂະບວນການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ຈັດກອງປະຊຸມທົບທວນບາງວຽກງານເທື່ອທີ 11 ຂອງອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍສາມວັນປະຫວັດສາດຂຶ້ນໃນອາທິດຜ່ານມານີ້ ໂດຍການເປັນປະທານຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຫົວໜ້າອະນຸກຳມະການໂຄສະນາ ແລະ ຂະບວນການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມີບັນດາສະຫາຍຕາງໜ້າຈາກກະຊວງ, ອົງການທີ່ຢູ່ໃນອະນຸກຳມະການໂຄສະນາ ແລະ ຂະບວນການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມທີ່ສຳນັກງານສູນກາງແນວລາວສ້າງຊາດ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດແຜນການເຄື່ອນໄຫວຈາກສາມໜ່ວຍງານຄື: ໜຶ່ງ ໜ່ວຍງານໂຄສະນາປະຊາສຳພັນ, ສອງ ໜ່ວຍງານຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ແລະ ສາມ ໜ່ວຍງານກອງເລຂາ, ເຊິ່ງແຕ່ລະໜ່ວຍງານໄດ້ຕີລາຄາລວມການຈັດຕັ້ງປະຕິບັດແຜນການໃນໄລຍະຜ່ານມາ, ພ້ອມທັງຂໍ້ສະເໜີຕ່າງໆ ເພື່ອຂໍທິດຊີ້ນຳຈາກຂັ້ນເທິງ. ພ້ອມກັນນັ້ນ, ບັນດາສະຫາຍໃນຄະນະຮັບຜິດຊອບໄດ້ມີການປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນຂອງຮ່າງບົດລາຍງານ ແລະ ຄຳຖາມເຈາະຈີ້ມຂອງປະທານກອງປະຊຸມຢ່າງກົງໄປກົງມາ, ເພື່ອເປັນການທົບທວນຄືນການຈັດຕັ້ງປະຕິບັດແຜນການເຄື່ອນໄຫວຂອງອະນຸກຳມະການໂຄສະນາ ແລະ ຂະບວນການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ບາງວຽກງານຂອງອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍສາມວັນປະຫວັດສາດ. ກອງປະຊຸມໄດ້ປຶກສາຫາລື ແລະ ຂໍທິດຊີ້ນຳກ່ຽວກັບບັນຫາທີ່ຍັງຄົງຄ້າງໃນການຈັດຕັ້ງປະຕິບັດແຜນການເຄື່ອນໄຫວໃນໄລຍະຕໍ່ໄປ, ໂດຍສະເພາະແມ່ນການລົງຊຸກຍູ້ການຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ, ຂະບວນການແກ້ໄຂຢາເສບຕິດໃນພາກປະຊາຊົນ, ການປະດັບປະດາຕິດທຸງໃຫ້ທົ່ວເຖິງ ແລະ ວາງຕາຕະລາງກິດຈະກຳລະອຽດ, ໂດຍສະເພາະແມ່ນການອອກຂ່າວ, ການສະແດງສິລະປະວັນນະຄະດີໃຫ້ເປັນການສະແດງກາງແຈ້ງທີ່ທັນສະໄໝ ພາຍໃຕ້ຫົວຂໍ້ ເມືອງລາວໃໝ່ສົດໃສ, ສີວິໄລ ແລະ ທັນສະໄໝ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຮັບຊົມກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5. ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໃນວັນທີ 16 ຕຸລາ 2025 ທີ່ສະໂມສອນກົມໃຫຍ່ການເມືອງກອງທັບ, ໂດຍການເປັນປະທານຂອງສະຫາຍ ພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະຜູ້ແທນສະຫະພັນນັກຮົບເກົ່າແຫ່ງຊາດລາວ, ນາຍ ແລະ ພົນທະຫານອາວຸໂສບຳນານອົງການຈັດຕັ້ງພັກລັດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານລາຍງານການເມືອງ, ເຊິ່ງເປັນການສະຫຼຸບຕີລາຄາຄືນການນຳພາຊີ້ນຳ ແລະ ປະຕິບັດໜ້າທີ່ການເມືອງ, ທິດທາງຄາດໝາຍໜ້າທີ່ກອງປະຊຸມຜູ້ແທນນັກຮົບເກົ່າຄັ້ງທີ 4 ວາງອອກ, ຍົກໃຫ້ເຫັນຜົນສຳເລັດ ແລະ ສິ່ງຄົງຄ້າງ ພ້ອມທັງສາເຫດ, ບົດຮຽນຖອດຖອນໄດ້ ເພື່ອຊີ້ນຳນຳພາວຽກງານໃນຕໍ່ໜ້າ. ພ້ອມນີ້ກໍໄດ້ຍົກໃຫ້ເຫັນທິດທາງຄາດໝາຍສູ້ຊົນໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030 ແນໃສ່ສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ຊີວິດຕົວຈິງຂອງນັກຮົບເກົ່າແຕ່ລະຂັ້ນ ໃຫ້ເປັນແຜນການໂຄງການ, ເປັນໜ້າທີ່ການເມືອງອັນລະອຽດ ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຕາມລະດັບຄາດໝາຍ. ໃນໂອກາດເຂົ້າຮ່ວມກອງປະຊຸມ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ປະກອບຄຳເຫັນໃນຫົວຂໍ້ ບົດຮຽນໃນການຈັດຕັ້ງຜັນຂະຫຍາຍເນື້ອໃນສີ່ຮ່ວມລະຫວ່າງແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ ທີ່ໄດ້ກຳນົດການເຄື່ອນໄຫວຮ່ວມກັນ, ສຶກສາອົບຮົມຂົນຂວາຍມະຫາຊົນ, ປະຊາຊົນໃຫ້ໄປຕາມທິດດຽວກັນ ເພື່ອປະຕິບັດຂະບວນການຕ່າງໆ, ປະກອບສ່ວນເຂົ້າໃນການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ, ຮ່ວມກັນຕິດຕາມ, ກວດກາ, ສ່ອງແສງ ແລະ ໃຫ້ຄຳປຶກສາຕາມກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍແນວລາວສ້າງຊາດ ແລະ ຂໍ້ກຳນົດ 01/ຄລສພ, ຮ່ວມກັນຄົ້ນຄວ້າຫົວຂໍ້ການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຮ່ວມກັນສ້າງການຫັນປ່ຽນແກ້ໄຂຄວາມຫຍຸ້ງຍາກ ແລະ ສ້າງລາຍຮັບຮ່ວມກັນ ທີ່ຖືກຕ້ອງຕາມກົດໝາຍ, ທັງເປັນເຈົ້າການຈັດຕັ້ງຜັນຂະຫຍາຍມະຕິ 108/ກມສພ ວ່າດ້ວຍວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກໃນໄລຍະໃໝ່ອີກດ້ວຍ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງຈະໃຫ້ບັນດາທ່ານໄປຕິດຕາມຮັບຊົມ. ສູນກາງແນວລາວສ້າງຊາດໄດ້ຮັບເຂົ້າສານຊ່ວຍເຫຼືອມູນຄ່າ 4 ຕື້ 50 ລ້ານກີບ. ໃນອາທິດຜ່ານມານີ້, ສູນກາງແນວລາວສ້າງຊາດໄດ້ຮັບເຂົ້າສານຊ່ວຍເຫຼືອຈຳນວນ 300 ໂຕນ, ລວມເປັນມູນຄ່າທັງໝົດ 4 ຕື້ 50 ລ້ານກີບ ຈາກອົງການໃຈບຸນສາກົນ ເດເຊເຣສ, ກ່າວຮັບໂດຍທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ແລະ ກ່າວມອບໂດຍທ່ານ ຕຽງສັກ ອິນທະວົງ ຫົວໜ້າອົງການໃຈບຸນສາກົນ ເດເຊເຣສ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ທ່ານຫົວໜ້າອົງການໃຈບຸນສາກົນ ເດເຊເຣສ ໄດ້ກ່າວວ່າ, ການຊ່ວຍເຫຼືອໃນຄັ້ງນີ້ແມ່ນໄດ້ມາຈາກສະມາຊິກຂອງອົງການ ເພື່ອນຳໄປມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ເປັນຕົ້ນແມ່ນແຂວງວຽງຈັນ, ໄຊຍະບູລີ, ຫຼວງພະບາງ, ບໍລິຄຳໄຊ, ຊຽງຂວາງ ແລະ ແຂວງຫົວພັນ ໃຫ້ທ່ວງທັນກັບຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນ. ທ່ານຮອງປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ອົງການໃຈບຸນເດເຊເຣສ ທີ່ໄດ້ນຳເອົາເຂົ້າສານມາມອບໃຫ້ສູນກາງແນວລາວສ້າງຊາດໃນຄັ້ງນີ້, ເຊິ່ງປີນີ້ກໍເປັນປີໜຶ່ງທີ່ປະເທດລາວເຮົາໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢ່າງໜັກໜ່ວງ, ເປັນຕົ້ນແມ່ນບັນດາແຂວງພາກເໜືອ ແລະ ພາກກາງ. ການຊ່ວຍເຫຼືອໃນຄັ້ງນີ້ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການແກ້ໄຂບັນຫາໄພພິບັດຈາກທຳມະຊາດໃນປີນີ້ອີກດ້ວຍ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຮັບຊົມ ຮອງປະທານສູນກາງແນວລາວສ້າງຊາດ ລົງຊຸກຍູ້ວຽກງານກຳມະບານສູນກາງແນວລາວສ້າງຊາດ. ໃນວັນທີ 21 ຕຸລາ 2025 ນີ້, ທ່ານນາງ ສີພະຈັນ ນັນທະວົງສາ ກຳມະການປະຈຳພັກ, ປະທານກວດກາພັກລັດ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ໄດ້ລົງຕິດຕາມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງສະຫະພັນກຳມະບານສູນກາງແນວລາວສ້າງຊາດ, ມີທ່ານ ສຸລິປັນຍາ ລະຊາສົມບັດ ປະທານສະຫະພັນກຳມະບານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະສະຫະພັນກຳມະບານສູນກາງແນວລາວສ້າງຊາດ, ມີຫົວໜ້າ, ຮອງຫົວໜ້າໜ່ວຍກຳມະບານເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ກອງປະຊຸມຄັ້ງນີ້ມີຈຸດປະສົງເພື່ອຊຸກຍູ້ຕິດຕາມກວດກາການເຄື່ອນໄຫວວຽກງານຂອງສະຫະພັນກຳມະບານສູນກາງແນວລາວສ້າງຊາດ. ໃນກອງປະຊຸມ, ທ່ານ ສຸລິປັນຍາ ລະຊາສົມບັດ ປະທານສະຫະພັນກຳມະບານສູນກາງແນວລາວສ້າງຊາດ ໄດ້ລາຍງານການຈັດຕັ້ງປະຕິບັດວຽກງານກຳມະບານໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງແຜນການໃນຕໍ່ໜ້າ. ຈາກນັ້ນ, ກອງປະຊຸມໄດ້ມີການປະກອບຄຳຄິດຄຳເຫັນແລກປ່ຽນບົດຮຽນ ແລະ ປະສົບການການປະຕິບັດວຽກງານກຳມະບານໃນໄລຍະຜ່ານມາ. ພ້ອມນີ້ຍັງໄດ້ແນະນຳລະອຽດກ່ຽວກັບວຽກງານກຳມະບານໃຫ້ມີຄວາມຈະແຈ້ງຂຶ້ນຕື່ມ. ທ່ານນາງ ສີພະຈັນ ນັນທະວົງສາ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງໄດ້ຍົກໃຫ້ເຫັນພາລະບົດບາດຂອງກຳມະບານ ເນັ້ນໜັກໃຫ້ບັນດາສະມາຊິກກຳມະບານກຳແໜ້ນພາລະບົດບາດຂອງຕົນ ເພື່ອປະກອບສ່ວນໃນການເປັນເສນາທິການໃຫ້ຄະນະພັກຂັ້ນເທິງຢ່າງມີຄຸນນະພາບ, ເຮັດໃຫ້ການເຄື່ອນໄຫວວຽກກຳມະບານໃຫ້ມີຄວາມລົງລຽນ, ມີປະສິດທິຜົນ ແລະ ຍົກສູງວຽກງານກຳມະບານໃຫ້ພົ້ນເດັ່ນຍິ່ງຂຶ້ນ, ໂດຍສະເພາະແມ່ນຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການຕ່າງໆຂອງພັກຂອງຊາດ ແລະ ຂອງແນວລາວສ້າງຊາດ. ພິທີຍ້ອງຍໍໃຫ້ຜູ້ອຸປະຖຳການກໍ່ສ້າງຫໍພັກຄູ ແລະ ນັກຮຽນ ທີ່ບ້ານເມືອງຊຶມ ເມືອງແອດ ແຂວງຫົວພັນ ໄດ້ຈັດຂຶ້ນໃນອາທິດຜ່ານມານີ້ທີ່ສູນກາງແນວລາວສ້າງຊາດ ໂດຍການເປັນປະທານຮ່ວມຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ແລະ ທ່ານນາງ ແສງເດືອນ ຫຼ້າຈັນທະບູນ ຮອງປະທານສູນກາງແນວລາວສ້າງຊາດບໍ່ປະຈຳການ, ຫົວໜ້າຄະນະທີ່ປຶກສາວຽກງານຊັ້ນຄົນການຈັດຕັ້ງສັງຄົມ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການກົມ, ສູນຄົ້ນຄວ້າ ແລະ ຝຶກອົບຮົມ, ບັນດາທ່ານຜູ້ຕາງໜ້າຈາກຫຼາຍພາກສ່ວນເຂົ້າຮ່ວມ. ພິທີແມ່ນເພື່ອມອບໃບຍ້ອງຍໍໃຫ້ແກ່ບຸກຄົນ ແລະ ການຈັດຕັ້ງທີ່ໄດ້ປະກອບສ່ວນທາງດ້ານວັດຖຸ, ເຫື່ອແຮງ ແລະ ເງິນຄຳ ເຂົ້າໃນການກໍ່ສ້າງຫໍພັກໃຫ້ຄູ ແລະ ນັກຮຽນຢູ່ໂຮງຮຽນ ມສ ເມືອງຊຶມ ເມືອງແອດ ແຂວງຫົວພັນ ໃນໄລຍະຜ່ານມາ, ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈອັນໃຫຍ່ຫຼວງຕໍ່ບັນດາທ່ານທີ່ໄດ້ປະກອບສ່ວນຊ່ວຍກໍ່ສ້າງຫໍພັກໃຫ້ຄູ ແລະ ນັກຮຽນຢູ່ເຂດຫ່າງໄກສອກຫຼີກໃນເທື່ອນີ້. ເຊິ່ງໂຄງການດັ່ງກ່າວແມ່ນການຮ່ວມມືລະຫວ່າງສູນກາງແນວລາວສ້າງຊາດ, ກະຊວງສຶກສາທິການ ແລະ ກິລາ, ພະແນກສຶກສາທິການ ແລະ ກິລາແຂວງ ຈາກຫຼາຍພາກສ່ວນ, ລວມມູນຄ່າທັງໝົດ 666 ລ້ານກວ່າກີບ, ເຊິ່ງປະກອບມີສີ່ກິດຈະກຳຄື ອາຄານຫໍພັກໜຶ່ງຫຼັງ ຂະໜາດ 5 ຄູນ 56 ແມັດ, ແບ່ງອອກເປັນສີ່ຫ້ອງ, ອາຄານຫ້ອງນ້ຳສອງຫຼັງ ປະກອບມີຫົກຫ້ອງ, ເຮືອນຄົວໜຶ່ງຫຼັງ ຂະໜາດ 5 ຄູນ 7 ແມັດ ແລະ ອ່າງເກັບນ້ຳສອງອ່າງ ເປັນອາຄານຖາວອນ. ໂຄງການດັ່ງກ່າວເລີ່ມກໍ່ສ້າງໃນປີ 2023 ແລະ ສຳເລັດປີ 2025 ນີ້. ໃນໂອກາດນີ້, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຄະນະຮັບຜິດຊອບທີ່ໄດ້ຮັບການມອບໝາຍໃນໂຄງການດັ່ງກ່າວ, ເຊິ່ງເປັນການຜັນຂະຫຍາຍສີ່ເສີມສ້າງຂອງແນວລາວສ້າງຊາດ ຄື ໜຶ່ງ ເສີມສ້າງຄວາມສາມັກຄີ, ສອງ ເສີມສ້າງຄຸນງາມຄວາມດີ, ສາມ ເສີມສ້າງຄຸນວຸດທິ ແລະ ສີ່ ເສີມສ້າງຄຸນນະທຳໃຫ້ເປັນຮູບປະທຳ ແລະ ທ່ານຍັງໄດ້ເນັ້ນໜັກຕື່ມວ່າ ໃນຕໍ່ໜ້ານີ້, ຖ້າເປັນໄປໄດ້, ພວກເຮົາຈະສ້າງມູນນິທິຮ່ວມພັດທະນາ ເພື່ອລວມສູນໃນການພັດທະນາຕາມຄວາມມຸ່ງມາດປາດຖະໜາຂອງສັງຄົມ. ພວກເຮົາເຮັດໄດ້ດີສ່ຳໃດ, ປະເທດຊາດຍິ່ງມີບົດບາດສຳຄັນເທົ່ານັ້ນ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນຈາກຄະນະທີ່ປຶກສາ, ຄູ່ຮ່ວມງານ ແລະ ສັງຄົມ. ນອກຈາກນັ້ນ, ທ່ານຍັງໄດ້ມອບໃບຍ້ອງຍໍໃຫ້ແກ່ບຸກຄົນ, ນິຕິບຸກຄົນ ທີ່ມີຜົນງານໃນການກໍ່ສ້າງຫໍພັກຄູ ແລະ ນັກຮຽນດັ່ງກ່າວຕື່ມອີກ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຂອງພວກເຮົາຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.